ໂອເຄ ສະບາຍດີເນາະ ພົບກັບ Exynos ຄືເກົ່າ. ມື້ນີ້ກໍຊິມາສອນໂຫຼດເກມ Call of Duty Mobile ເນາະ ຢູ່ໃນລາວ ພ້ອມກັບວິທີເຂົ້າໄປຫຼິ້ນແບບຕົວຢ່າງນີ້. Defend. Defend. ຕົວເກມຂອງ Call of Duty Mobile ເນາະ ແມ່ນຢູ່ລາວກໍສາມາດຫຼິ້ນໄດ້ຄືກັນເນາະ ແຕ່ຕ້ອງໄດ້ເຊື່ອມ VPN. ມາ ເຮົາມາເລີ່ມເຮັດກັນເລີຍ. ຂັ້ນຕອນທີໜຶ່ງແມ່ນເຂົ້າໄປທີ່ Google ຄົ້ນຫາຄຳວ່າ ແທັບໆ ເດີ ພິມຕາມນີ້ເລີຍ ແທັບ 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 ກໍບໍ່ເດີ ນີ້ ຕົວນີ້ເລີຍ ຕິກເຂົ້າເລີຍ ອັນທຳອິດເລີຍ. ປາບ ນີ້ ກົດເຂົ້າໄປແລ້ວຊິເປັນໜ້ານີ້ ຈ້ຳເຂົ້າໄປທີ່ແທັບ ແທັບ Full Version ປາບ ກົດດາວໂຫຼດ ຕິກໄປ ໂອເຄ. ໃນເມື່ອຂຶ້ນໜ້ານີ້ແລ້ວ ມັນໂຫຼດເຕັມ ຈ້ຳຕິດຕັ້ງ. ຂອງຂ້ອຍມີແລ້ວນະ ຂ້ອຍຕ້ອງກົດອັບເດດ. ຂອງໃຜຍັງບໍ່ທັນມີກໍກົດຕິດຕັ້ງໄປ. ແຕ່ສຳລັບຂ້ອຍມັນມີແລ້ວ ເຂົ້າມາໜ້າຕາມັນກໍຊິເປັນປະມານນີ້ ເລື່ອນເບິ່ງໄດ້ ຕົວແອັບປະມານນີ້ ແບບນີ້ ແບບນີ້. ມາ ເຮົາມາເຂົ້າເນື້ອຫາຂອງເຮົາເລີຍ ຄື Call of Duty ພິມຄຳວ່າ Call of Duty ມັນມີຫຼາຍເສີບເດີ ເສີບຫວຽດນາມກໍມີ ສະຫະລັດກໍມີ. ແຕ່ຂ້ອຍແນະນຳໃຫ້ເລືອກຂອງກາລີນາເນາະ ເສີບເອເຊຍນີ້ ແຕ່ຂ້ອຍຊິເລືອກເສີບສະຫະລັດ ເພື່ອໂຫຼດເປັນຕົວຢ່າງໃຫ້ພວກເຈົ້າເບິ່ງ. ເມື່ອເຮົາກົດເຂົ້າມາກໍຊິເປັນໜ້າຕາປະມານນີ້ ດາວໂຫຼດປະມານ 3.2 ກິກ ແຕ່ວ່າຖ້າເປັນກາລີນາລະຊິປະມານ 1.8 ກິກ. ວິທີດາວໂຫຼດ ກົດຕໍ່ໄປ ດາວໂຫຼດທັນທີ. ຖ້າມັນຂຶ້ນເຕັມ 100% ແລ້ວແມ່ນຖືວ່າໄດ້ສຳເລັດເນາະ. ອັນນີ້ສຳເລັດແລ້ວ ຂ້ອຍໂຫຼດຂອງກາລີນາ. ບໍ່ພາວເຂົ້າເທື່ອເດີ ຕ້ອງໄດ້ເຂົ້າໄປໂຫຼດອີກແອັບໜຶ່ງກ່ອນ. ເປັນແອັບໃດນັ້ນ ຊິພາໄປເຮັດຕາມນີ້. ອອກມາ ເຂົ້າໄປທີ່ Play Store ຄົ້ນຫາຕາມນີ້ເດີ VPN ນີ້ VPN ນີ້ ຕົວນີ້ ຕົວນີ້ VPN Super Unlimited Proxy ນີ້ແຫຼະ ໂຕນີ້ແຫຼະ ເພາະວ່າສະຖຽນສຸດແລ້ວ ຕົວນີ້ບໍ່ມີກະຕຸກ. ກົດເປີດເລີຍ. ເຂົ້າມາແລ້ວໃຫ້ເລືອກສິງກະໂປເດີ ເພາະວ່າເປັນເອເຊຍຂອງເຮົາ. ນີ້ ປິງບໍ່ຫຼາຍ ໄດ້ແລ້ວ. ບາດນີ້ເຮົາມາເຂົ້າເກມເຮົາບາດນີ້ ຢູ່ໃສນີ້? ໜ້າຕາກໍຊິປະມານນີ້ ຖ້າໂຫຼດຂໍ້ມູນຫຍັງແລ້ວນະ. ແຕ່ວ່າຖ້າເຊື່ອມຕໍ່ເຊື່ອມຫຍັງແລ້ວ ຢາກເຊື່ອມເຟສກໍໄດ້ ບັນຊີກາລີນາກໍໄດ້. ທາງທີ່ດີແມ່ນບັນຊີກາລີນາ ທາງອີເມວຫັ້ນລະ. ເຂົ້າມາແລ້ວນີ້ມັນກໍໃຫ້ຝຶກເນາະ ຝຶກຫຼິ້ນໃນໂໝດມັນຕິເພເຢີແຫຼະ. ອັນນີ້ກໍຊິໃຫ້ຈຳລອງການໃຊ້ອາວຸດນິວເຄລຍແບບນີ້. ສຳລັບພາບໃນເກມນີ້ ໂອ້ ຖືວ່າກຣາຟິກສູງ ຂຶ້ນຢູ່ກັບໂທລະສັບຂອງແຕ່ລະຄົນເດີ ຊິຮັບໄດ້ສ່ຳໃດ. ສ່ວນເລື່ອງພາບ ເລື່ອງກຣາຟິກນີ້ ບອກໄດ້ເລີຍວ່າສຸດເກມນີ້. ສຳລັບຂ້ອຍລະ ຂ້ອຍຫຼິ້ນມາດົນແລ້ວ. ນີ້ໜ້າຕາກໍຊິປະມານນີ້. ອັນນີ້ມັນໜ້າລັອບບີ້ ຂ້ອຍຊິຫຼິ້ນໃຫ້ເບິ່ງຈັກຕາໜຶ່ງ. ອັນນີ້ເປັນຄລິບທີ່ຂ້ອຍອັດມາ ຂ້ອຍລອງຫຼິ້ນເບິ່ງ ຫຼິ້ນໃຫ້ຊຸມເຈົ້າເບິ່ງ. ນີ້ກໍຊິປະມານນີ້. ອັນນີ້ໂໝດມັນຕິເພເຢີເດີ ອັນນີ້ຫຼິ້ນເຈີບອດນັ້ນລະ. ນີ້ກໍຊິປະມານນີ້ ຮູບແບບຂອງເກມ. ເຂົ້າມາເກັບໜຶ່ງ ເກັບສອງ ເກັບສາມ ຕາຍລຽບເນາະ. ປາບໝາກສິບເພິ່ນວ່າ. ເອົາ ຕາມຍ່າງໄປອີກ ເຮັດອີກວ່າ ເອົາ ກາຍ ຕາຍ ນີ້ ແບບນີ້. ມາຈັງຫວະນີ້ ເອົາ ຍິງ ຕາຍ ວ່າຈັ່ງໃດ ຕາຍ. ເພິ່ນໃຫ້ກົດໃສ່ຈະຫຼວດນິວເຄລຍ ເອົາ ບໍ່ທັນໄດ້ເບິ່ງໜ້າເບິ່ງຫຼັງ. ອັນນີ້ກໍໃຫ້ ຖືວ່າໃຫ້ກົດເລື່ອນ ເລື່ອນຫາສັດຕູເນາະ ມີທັງສັດຕູ ມີທັງຄົນເຈົ້າຂອງ. ເອົາ ເຮັດ ບຶ້ມ ຕາຍທັງສັດຕູທັງເຈົ້າຂອງ ເກີດໃໝ່ເນາະ. ເອົາ ພາບກຣາຟິກໃນເກມ ອັນນີ້ແມ່ນຄ່າເລີ່ມຕົ້ນຂອງມັນເລີຍ. ຂ້ອຍຍັງບໍ່ທັນປັບຫຍັງທັງນັ້ນ ເຂົ້າມາແລ້ວກະມັນໃຫ້ທົດລອງຫຼິ້ນແບບນີ້ເລີຍ ບໍ່ໄດ້ປັບ ບໍ່ໄດ້ແຕ່ງຫຍັງ. ຕັດມາໃຫ້ເບິ່ງສ່ຳນີ້ແຫຼະ ພໍຫອມປາກຫອມຄໍ. ແນ່ ກໍມີອັນດັບ ມີຫຍັງໂຊຂຶ້ນໃຫ້ເບິ່ງຄັກແນ່ເນາະ. ອັນນີ້ຖືວ່າເປັນໄຮໄລ ໄຮໄລຕອນຫຼິ້ນເມື່ອກີ້ນີ້ ມັນຊິມີບັນທຶກມາໃຫ້ແບບນີ້ ແຕ່ລະຕາ ແຕ່ລະຕາຂອງເກມ ຂອງໂໝດນະ ໂໝດມັນຕິເພເຢີ ມັນມີຫຼາຍໂໝດດອກ ປົດລັອກໄປຕາມເລເວວ. ເຂົ້າມາໜ້ານີ້ ໜ້າລັອບບີ້ ນີ້ມັນຊິມີໂຊອັນດັບ ໃຜແດ່ຍິງຫຼາຍ ໃຜແດ່ຄິວຫຼາຍ ນີ້ ມາອັນນີ້ກໍ ອັນນີ້ແມ່ນໂໝດປັບແຕ່ງອາວຸດ ມີຫຼາຍ ປັບແຕ່ງອາວຸດ ປົດລັອກຕາມເລເວວທີ່ເຮົາຫຼິ້ນອາວຸດ. ນີ້ຄືຕົວນີ້ເນາະ ມັນປົດລັອກແລ້ວກໍຊິມີຄັດຊີນແບບນີ້ ອາວຸດເທ່ໆເລີຍ ນີ້ ຕາມນີ້ ກົດຕິດຕັ້ງໄປ ນີ້ ອີກຕົວໜຶ່ງ ມັນກໍຊິເປີດແບບເທ່ໆໃຫ້ແບບນີ້ເລີຍເນາະ ປືນແຕ່ລະປືນກໍມີຄັດຊີນເປີດຕົວເທ່ໆແບບນີ້ເລີຍ ຕາມເລເວວ ຂ້ອຍໜ້າຈະຮອດເລເວວ 2 ແລ້ວ ຄັນໄດ້ຮັບແບບນີ້ນີ້. ສ່ວນອັນນີ້ແມ່ນ Battle Pass ທຸກຄົນ ສຳລັບໃຜທີ່ແບບມັກເຕີມ ໄດ້ສະກິນງາມໆເນາະ. ອັນນີ້ຄືໜ້າລັອບບີ້ ມີຫຼາຍໂໝດ Battle Royale Multiplayer Zombie Tournament ອີກອື່ນໆ ຫຼາຍໂໝດເລີຍ ເພາະວ່າກິດຈະກຳແຈກຟຣີກໍຫຼາຍ. ສຸດທ້າຍກໍຄືໂໝດ Battle Royale ເນາະ ໂໝດ Battle Royale ທີ່ຂ້ອຍຫຼິ້ນ ພາບກຣາຟິກສວຍງາມສ່ຳໃດ ຫຼືວ່າເປັນແບບໃດກໍມາເບິ່ງຕາມນີ້ເລີຍ. ອັນນີ້ຄືຄັດຊີນຕອນທີ່ວ່າເຮົາຢູ່ໃນເຄື່ອງບິນເນາະ. ມາເບິ່ງກັນເລີຍ Let's go. Enemy reloading. Reloading. Airdrop has been delivered. Enemy. Defense. Engaging the enemy. Airdrop has been. Defense. Half of the teams are eliminated. Engaging the enemy. Enemy down. Defend. Enemy down. Fire sale. Defense. Defense. Airdrop has been delivered.